ສະບາຍດີເນາະ, ຂ້າພະເຈົ້າ ດຣ. ສະດັດ ຕາໝອງ ຈະເຮັດຄລິບໄວ້ເພື່ອໃຫ້ກັບຄົນທີ່ເປັນພະຍາດກະເພາະແລ້ວ ຈະກິນອາຫານປະເພດໃດເພື່ອເຮັດໃຫ້ກະເພາະຂອງເຮົາເນີ້ຍບໍ່ໄດ້ຮັບຜົນກະທົບຕື່ມ ຫຼັງຈາກທີ່ເຮົາກິນຢາແລ້ວ, ກິນສະໝຸນໄພແລ້ວ ຫຼື ຮັກສາຕົວເອງເນາະ. ມື້ນີ້ກໍຈະມີອາຫານດີໆມາໃຫ້ກັບຄົນທີ່ເປັນພະຍາດກະເພາະເນາະ. ອາຫານທີ່ຄົນທີ່ເປັນພະຍາດກະເພາະຄວນກິນກໍຄື ໜຶ່ງ ກໍຄືອາຫານທີ່ຍ່ອຍງ່າຍ ຢ່າງເຊັ່ນ ປາ, ກຸ້ງ, ຫອຍ ພວກນີ້ເນີ້ຍ ກໍຄືມັນຈະຍ່ອຍງ່າຍເນາະ ເພາະວ່າມັນເປັນທຳມະຊາດຂອງເຮົາຢູ່ແລ້ວທີ່ຄວນກິນເນາະ. ຖ້າເຮົາກິນພວກນີ້ເນີ້ຍ ມັນຈະບໍ່ເຮັດໃຫ້ນ້ຳຍ່ອຍກະເພາະເຮົາເພີ່ມ ແລະ ກໍຈະບໍ່ມີຜົນກະທົບເຮັດໃຫ້ກະເພາະເຮົາທຳງານໜັກອີກເນາະ. ອາຫານປະເພດທີສອງທີ່ແບບເຮົາຄວນກິນກ່ອນອາຫານເລີຍນະ ທີ່ເຮົາມີບັນຫາກໍຄືພວກໂຢເກີດເນາະ. ໂຢເກີດນີ້ກໍຄືທຸກຊະນິດເນີ້ຍ ມັນຈະມີຈຸລິນຊີ ຊຶ່ງງານວິໄຈອອກມາເລີຍ ມີຈຸລິນຊີຊະນິດໜຶ່ງທີ່ສາມາດຢັບຢັ້ງ ແລະ ຂ້າເຊື້ອແບັກທີເຣຍທີ່ເຮັດໃຫ້ເກີດການອັກເສບໃນກະເພາະ, ເຊິ່ງແບັກທີເຣຍທີ່ເຮັດໃຫ້ການອັກເສບຂອງກະເພາະເຮົາເອີ້ນວ່າ Helicobacter ເນາະ ຫຼືວ່າ Helicobacter pylori ເນີ້ຍ. ໂຕນີ້ເນີ້ຍມັນຈະເຮັດໃຫ້ເຮົາອັກເສບ, ແຕ່ຢູ່ໃນແບັກທີເຣຍຂອງໂຢເກີດສາມາດຂ້າເຊື້ອໂຕນີ້ໄດ້ເນາະ. ສະນັ້ນ ຖ້າເຮົາກິນກ່ອນອາຫານ ສຳລັບຄົນເປັນພະຍາດກະເພາະນີ້ຈະດີເລີຍເນາະ. ເພາະວ່າວິທີກິນງ່າຍໆເນາະ, ກິນຕອນເຊົ້າເນາະ ທຸກວັນເລີຍ ກ່ອນນັ້ນກໍຄືໜຶ່ງຈອກກາເຟເນາະ, ໜຶ່ງປະມານໃຫ້ມັນເຕັມ ແລ້ວເຮົາກໍກິນເນາະ, ເຮົາກໍໃສ່ເຮັດກິນເນາະ. ອາຫານທີສາມກໍຄືກ້ວຍເນາະ, ກ້ວຍທານີບ້ານເຮົາເນີ້ຍ ກ້ວຍດິບເນາະ, ກ້ວຍດິບ ແຕ່ເອົາຕົວທີ່ມັນຕຶງດີເນາະ ເຮົາເອົາມາ ເພາະວ່າກ້ວຍດິບເນີ້ຍມັນຈະມີສານທີ່ຫຼາຍໆຢ່າງ ບໍ່ວ່າເປັນເກືອແຮ່ຕ່າງໆເນີ້ຍ ເຮັດໃຫ້ດີກະເພາະ ແລະ ທີ່ສຳຄັນມັນຈະມີສານທານິນ. ສານທານິນເນີ້ຍເປັນສານທີ່ຊ່ອຍສະໝານບາດແຜ ແລະ ກໍມີສານຊີໂຣໂທນິນ. ສານຊີໂຣໂທນິນເນີ້ຍເປັນຕົວຢັບຢັ້ງການທຳງານຂອງກະເພາະ ເອີຍ ການຜະລິດຂອງນ້ຳຍ່ອຍກະເພາະທີ່ມັນຫຼາຍເກີນໄປ ທີ່ມັນສົ້ມເກີນໄປເນີ້ຍ ອັນນີ້ຄືຈະຊ່ອຍສະໝານ. ວິທີເຮັດງ່າຍໆກໍຄື ວິທີເຮັດກິນງ່າຍໆກໍຄື ເອົາມາລ້າງດີໆ ແລ້ວກະຫັ່ນເອົາທັງເປືອກມັນເລີຍ, ເອົາທັງເປືອກມັນເລີຍ, ຫັ່ນໃຫ້ມົນໆ ແລ້ວກະໄປຕາກແດດ ສາມແດດເນາະ ຕອນທີ່ຮ້ອນໆເລີຍ. ແລ້ວກະຫຼັງຈາກນັ້ນເອົາມາແລ້ວກະຕຳໄວ້ ແລ້ວໄວ້ໃນພາຊະນະທີ່ດີເກັບໄວ້. ແລ້ວວິທີເຮັດກິນກໍໃສ່ກັບນ້ຳອຸ່ນເນາະ, ກິນກ່ອນ ຫຼື ຫຼັງອາຫານກໍໄດ້ ວັນລະໜຶ່ງຈອກ. ໜຶ່ງຈອກນີ້ຄືກັນ ໃສ່ໃຫ້ຫຼາຍເລີຍ ແລ້ວກໍຕົ້ມໃສ່ນ້ຳອຸ່ນແລ້ວກໍກິນ. ອັນນີ້ຄືຈະດີໄວສຳລັບຄົນເປັນພະຍາດກະເພາະ. ອາຫານທີສີ່ ຄືອາຫານປະເພດຕົ້ມນະ, ບໍ່ວ່າຈະເອົາເຂົ້າຈ້າວມາຕົ້ມໃສ່ຜັກ ໃສ່ແຄຣອດ ໃສ່ປາ ຫຼື ໃສ່ໄກ່ເນາະ ກໍໄດ້ ຊີ້ນໄກ່ ແຕ່ບໍ່ຕ້ອງໃສ່ຫຼາຍເນາະ ເຊິ່ງມັນຈະດີຕໍ່ກະເພາະເຮົາ. ແລະ ຖ້າຜູ້ໃດກິນອາຫານໃນສີ່ໝວດໝູ່ນີ້ ສີ່ປະເພດນີ້ ຈະເຮັດໃຫ້ຄົນທີ່ເປັນພະຍາດກະເພາະນີ້ດີໄວ ຫຼັງຈາກທີ່ເຮົາໄດ້ການປິ່ນປົວ. ເຖິງຈັ່ງໃດກໍຕາມເນາະ ພະຍາດກະເພາະນີ້ຍັງມີຜົນກັບສຳລັບການທີ່ພຶດຕິກຳເຮົານຳ ບໍ່ວ່າຄວາມຄຽດ ເພາະຄວາມຄຽດມັນຈະສ້າງສານ ຄອກຕິໂຊນ ເຮັດໃຫ້ສານຄອກຕິໂຊນນີ້ຈະບີບໃຫ້ກົດກະເພາະເຮົາຫຼັ່ງກົດກະເພາະອອກມາເພື່ອກັດກະເພາະໃນຂະນະທີ່ເຮົາຄຽດຢູ່ນະ. ແລະ ທີ່ສຳຄັນຄືພຶດຕິກຳໜຶ່ງທີ່ຈະຊ່ອຍເຮົາຄືອອກກຳລັງກາຍ ແລະ ໃຫ້ຕົວເອງມີຄວາມສຸກ ເພາະທຸກຄັ້ງທີ່ມີຄວາມສຸກ ສານອາເດນາລິນ ສານເອັນໂດຟິນຈະຫຼັ່ງອອກມາ ເຮັດໃຫ້ໂຄຣໂມໂຊມຂອງກະເພາະ ຫຼືວ່າການທຳງານຂອງກະເພາະຢູ່ໃນສະພາບປົກກະຕິ. ສະນັ້ນ ຄລິບນີ້ກໍມີໃຫ້ສຳລັບຄົນທີ່ເປັນພະຍາດກະເພາະເນາະ. ຜູ້ໃດທີ່ຢາກຕິດຕາມກໍຄືສາມາດຕິດຕາມຂ້າພະເຈົ້າ ບໍ່ວ່າທາງເພຈ ແລະກະເຟສບຸກເນາະ, ເພຈກໍຄື ດຣ. ສະລາ ຕາມອງ ທຳມະຊາດບຳບັດ ແລະກະໃນຢູທູບ ສະລາກໍຈະເຮັດຄລິບອັນນີ້ອອກມາເນາະ ຫຼືຜູ້ໃດສົນໃຈຢາກຖາມລາຍລະອຽດກໍສາມາດຖາມໄດ້ເນາະ ໃນເບີຂອງຂ້າພະເຈົ້າເອງ 789 24659. ສຳລັບຄລິບນີ້ກໍປະມານນີ້ເນາະ. ສະບາຍດີ.